ຕິພີ່ນ້ອງ ພ້ອມດ້ວຍບັນດາແຂກທຸກໆທ່ານ ທີ່ມາຮ່ວມໃນງານຊາປະນະກິດສົບຂອງພໍ່ເຖົ້າພູຂາວ ພິມວົງສາ ໃນມື້ນີ້ ກໍແມ່ນໄດ້ພາກັນເຂົ້າມາເອົາດອກໄມ້ທູບທຽນເຂົ້າໄປວາງຕາມລຳດັບເລີຍເນາະ ຂະນ້ອຍເນາະ. ເອົາອີກເທື່ອໜຶ່ງເນາະ ຂະນ້ອຍເດີເນາະ ກໍຂໍຕາງໜ້າເຈົ້າພາບເພິ່ນຕື່ມເນາະ ກໍຂໍອະໂລໂກຂ່າວ ຂໍຂ່າວບຸນແຈກເຂົ້າເລີຍເນາະ ຂະນ້ອຍເນາະ. ສຳລັບມື້ຕັ້ງບຸນແຈກເຂົ້າຖົງດວງວິນຍານຂອງພໍ່ເຖົ້າພູຂາວ ພິມວົງສານັ້ນເນາະ ວັນອັງຄານເດີ ຂະນ້ອຍເດີ ວັນທີ 30 ເດືອນ 6 ປີ 2026 ເປັນມື້ຕັ້ງກອງບຸນ ເປັນມື້ຫ້າງຫາກະກຽມ. ຕອນແລງກໍມີການສູດປະລິດຕະມຸງຄຸນ ຟັງທຳມະເທສະໜາ, ຕອນກາງຄືນມາກໍມີການຄົບງານຕາມປະເພນີ. ວັນພຸດ ວັນທີ 1 ເດືອນ 7 ປີ 2026 ຕອນເຊົ້າກໍເລີ່ມຕັ້ງແຕ່ເວລາ 7 ໂມງ ກໍໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນຫ້າອົງ ກໍຖືວ່າຈົບພິທີເນາະ ຂະນ້ອຍເນາະ. ເອົາ ຈັ່ງຊັ້ນແລ້ວກໍຈຶ່ງຂໍເປັນໂອກາດແຜ່ຜາຍາຍກວ້າງຂ່າວພີ່ຂ່າວນ້ອງ ໃຫ້ໄປທຳບຸນຮ່ວມຊາດຕັກບາດຮ່ວມກັນນຳກັນເນາະ. ຂໍປະຊາສຳພັນເຖິງບັນດາແຂກຜູ້ທີ່ມາຈາກບ້ານເໜືອບ້ານໃຕ້ ບ້ານໃກ້ບ້ານໄກ ທັງຜູ້ທີ່ໄດ້ຊອງແລ້ວກໍດີ ທັງຜູ້ຍັງບໍ່ທັນໄດ້ກໍດີ ກໍຂໍຂ່າວຕື່ມນຳກັນເນາະ ວ່າມື້ຕັ້ງບຸນແຈກເຂົ້າຖົງດວງວິນຍານຂອງພໍ່ເຖົ້າພູຂາວ ພິມວົງສານັ້ນເນາະ ວັນຄານຕັ້ງ ວັນພຸດຕັກບາດ ພະສົງຫ້າອົງ ກໍຖືວ່າຈົບພິທີນຳກັນ. ເບິດບໍ່? ຈະໃຫ້ໂຊກຫຍັງເຂົາເອີຍ ເລກນີ້. ໃຫ້ດີເຖິງສຸກເດີ ເກືອບເຮືອນຊັ້ນຟ້າພຸ້ນແຫຼະ ໃຫ້ລູກຫຼານຜູ້ມາກໍຢູ່ດີມີແຮງ ບໍ່ໃຫ້ ໄດ້ເງິນບໍ່? ເບິ່ງຫາ ເຮີ້ຍ ໄດ້ເສີຍ ລະໃຫ້ເຮງເຈົ້າໄດ້ນີ້ນະ. ດັ່ງນັ້ນ ເປັນງານຊາປະນະກິດສົບຂອງແມ່ແກ້ວມະນີວັນ ຊຸມພົນພັກດີ ໃນມື້ນີ້ ໃຫ້ສຳເລັດລຸລ່ວງໄປດ້ວຍຄວາມເປັນລະບຽບຈົບງາມ. ຂ້າພະເຈົ້າຂໍອະນຸຍາດຕາງໜ້າເຈົ້າພາບ ຕາງໜ້າຄອບຄົວ ຜ່ານຊີວະປະຫວັດຫຍໍ້ຂອງແມ່ແກ້ວມະນີວັນ ຊຸມພົນພັກດີ. ປະຫວັດຫຍໍ້ຂອງແມ່ແກ້ວມະນີວັນ ຊຸມພົນພັກດີ. ແມ່ແກ້ວມະນີວັນ ຊຸມພົນພັກດີ ເກີດເມື່ອວັນທີ 12 ເດືອນ 6 ປີ 1959 ເກີດທີ່ບ້ານສຸນັນທາ ນະ ຊຸມພົນພັກດີ ມີລູກຮ່ວມກັນສອງຄົນ ຍິງໜຶ່ງຄົນ ຊາຍໜຶ່ງຄົນ. ປັດຈຸບັນອາໄສຢູ່ບ້ານນາເລົ່າ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ໃນຄາວເມື່ອ ຂ້ອຍບໍ່ໄດ້ ໄດ້ພໍ່ໝູ່ໄດ້. ແມ່ແກ້ວມະນີວັນ ຊຸມພົນພັກດີ ເລກຫຍັງ? ເພິ່ນໄດ້ເປັນເມຍທີ່ດີຂອງຜົວ 58 ກັບ 71 ເປັນ ແມ່ທີ່ດີຂອງລູກ ແລະ ເພິ່ນເປັນຄົນໜຶ່ງທີ່ມີຈິດໃຈເອື້ອເຟື້ອເຜື່ອແຜ່ ມັກຊ່ວຍເຫຼືອຍາດຕິພີ່ນ້ອງ ແລະ ໝູ່ເພື່ອນຕະຫຼອດມາ ຈົນເປັນທີ່ເຄົາລົບຮັກຂອງຍາດຕິພີ່ນ້ອງ ແລະ ໝູ່ເພື່ອນທຸກໆຄົນ. ນອກຈາກນີ້ ຖວາຍປັດໄຈເຂົ້າໃນການບູລະນະ ແລະ ສ້າງສາວັດວາອາຮາມຫຼາຍໆແຫ່ງ, ແຕ່ຍ້ອນອະນິດຈັງ ສັງຂານເປັນສິ່ງບໍ່ທ່ຽງແທ້, ມີເກີດຂຶ້ນກໍຕ້ອງມີດັບໄປ. ມາຮອດວັນທີ 21 ເດືອນ 6 ປີ 2026 ແມ່ແກ້ວມະນີວັນ ຊຸມພົນພັກດີ ກໍໄດ້ເອົາໃຈໃສ່ນຳພາເພິ່ນໄປປິ່ນປົວຈົນສຸດຄວາມສາມາດ, ແຕ່ອາການຂອງເພິ່ນກໍບໍ່ດີຂຶ້ນ. ມາຮອດວັນທີ 23 ເດືອນ 6 ປີ 2026 ເວລາ 19 ໂມງ 00 ນາທີ ສິ່ງທີ່ບໍ່ຄາດ ສົບນັ້ນມາຮອດກ່ອນກໍຍັງບໍ່ໄດ້ຈູດບໍ? ຖ້າຈູດພ້ອມກັນບໍ? ຂອງຍາດຕິພີ່ນ້ອງ ແລະ ລູກຫຼານກໍໄດ້ເກີດຂຶ້ນ. ແມ່ແກ້ວມະນີວັນ ຊຸມພົນພັກດີ ໄດ້ສິ້ນລົມຫາຍໃຈຈາກພວກເຮົາໄປຢ່າງສະຫງົບ, ລວມອາຍຸໄດ້ 68 ປີ. ດັ່ງນັ້ນ ເພື່ອເປັນການລຳລຶກເຖິງຄຸນງາມຄວາມດີ ພ້ອມທັງເປັນການອຳລາສົ່ງທາງແດ່ດວງວິນຍານຂອງແມ່ແກ້ວມະນີວັນ ຊຸມພົນພັກດີ ເປັນຄັ້ງສຸດທ້າຍ, ຂ້າພະເຈົ້າຈຶ່ງຂໍອະນຸຍາດຮຽນເຊີນບັນດາແຂກທຸກທ່ານ ລຸກຢືນຂຶ້ນ ກົ້ມຫົວໄວ້ອາໄລຕໍ່ໜ້າສົບເປັນເວລາ ຄລິບສົ່ງສະການວານນີ້ ພີ່ນ້ອງ ຖ່າຍບໍ່ຈົບເດີ ຊິມາຕໍ່ກັບຫັກໜໍ່ໄມ້ ຖາງກໍໜໍ່ໄມ້ອອກວ່າຫັ້ນ ຈົນຢາກຕາຍ ຊິຫັກມາຕົ້ມ. ອຸ້ຍຕາຍ ກູບໍ່ເອົາສຽມມາເສີຍ. ໄປເລາະເບິ່ງກ່ອນ. ຈັກໜໍ່ ໂອ້ໂຫ. ມັນບໍ່ແພ້ງົວພີ່ນ້ອງ. ອອກມັນກໍອອກໂຄນໆເບິດ. ໂອ້ໂຫ. ງ່າຍໆ ໄປ. ພໍ່ ພໍ່ ເປີດນ້ຳປະໄວ້ບໍ? ເປີດນ້ຳປະໄວ້ບໍວະ? ຄືນ້ຳລົ້ນຈາກໆຢູ່. ມີເທົ່າໄຫຼ່ເອົາໃຫ້ໝົດ. ບໍ່ຕ້ອງການໄມ້ພີ່ນ້ອງ. ຫັກເອົາໂລດ ບໍ່ຕ້ອງການສຽມອີກ. ຊິຕົ້ມແບບປອກກະອັບ. ນີ້ເດ້ ກໍນີ້ອີກມີບໍ່? ມີລະມາໃຫ້ເບິດ ບໍ່ໄດ້ຈົ່ງ. ບໍ່ໄດ້ຈົ່ງ. ໂອ້ຍ ເອົາຍາກແທ້. ໄປເບິ່ງກ້ອນນັ້ນອີກ ເໝັນຂີ້ໝູ. ຊູຢ່າມາອູດໃສ່ກູເດີ. ຈົບຂ່າວປະ ມື້ໜຶ້ງເຂົ້າບາດນີ້. ອັນນີ້ຄືຜັກໂບລະພາພີ່ນ້ອງ. ຄອກເປັດບໍ່ຈ່ອຍ ຄອກເປັດຄອກໄກ່ບໍ່ຈ່ອຍອັນນີ້. ພໍໄດ້ແກ້ຂັດພີ່ນ້ອງ ຊ່ວງມັນຕາຍອັນນັ້ນເບິດໂລດ ໂອ້ຍ ບໍ່ຫຼາຍດອກໄກ່ກະ ພໍໄດ້ແກ້ຂັດ ແກ້ຄັນ. ໄປສົ່ງສະການວານນີ້ຖ່າຍຄລິບບໍ່ຈົບພີ່ນ້ອງ ມາຕໍ່ເດ້ ນາກະດຳໄປແລ້ວ. ຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ ຊົມຄລິບແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາ ເພື່ອເພີ່ມລາຍໄດ້ໃຫ້ແດ່ເດີຈ້າ.